ບາຍດີ ມື້ນີ້ກໍຄືເກົ່າເນາະ ຢູ່ປ່າຢູ່ພູຄືເກົ່າ ຊອກຢູ່ຊອກກິນ. ນີ້ກະມື້ງາມຍາມດີ ວັນທີ 1 ເດືອນ 4 ເດືອນສົງການແລ້ວເນາະ ອີກ 10 ປາຍມື້ກໍສົງການລະ. ເຮົາກໍຊິບໍ່ໄດ້ໄປໃສດອກ ຢູ່ປ່າຢູ່ພູນີ້ແຫຼະ ຊ່ວງວິກິດແນວນີ້ໄປໃສບໍ່ໄດ້ເນາະ ຢູ່ແຕ່ປ່າ. ເປົ້າໝາຍວັນນີ້ກະໝ່ອງເກົ່າເນາະ ກົງໝາກໄຮ ຄຳໝາກນອງຄືເກົ່າຫັ້ນແຫຼະ. ອັນໂຕເຮົາມາສຸດແລ້ວນີ້ 4-5 ມື້ລະ ເຮົາບໍ່ໄດ້ມາ. ຖ້າເບິ່ງຊິຍັງຢູ່ບໍ່ໝາກນີ້ ມັນກະຊິບໍ່ໝົດງ່າຍດອກ. ນີ້ເຮົາກະຊິນອນຄືນໜຶ່ງ ກັບນ້ອງຊາຍຄືເກົ່າ. ນີ້ກະ 10 ໂມງປາຍລະ. ເລາະຫ້ວຍຂຶ້ນເມືອ ຫ້ວຍແລ້ວກະພູ ຂຶ້ນພູ. ໂອ້ ຢູ່ຫາກິນຢູ່ທາງພາກເໜືອນີ້ ລຳບາກໜ້ອຍໜຶ່ງ ພູສູງພູຊັນ. ເອົ້າ ເປັນແນວໃດໄປລຸ້ນນຳກັນ ວ່າຊິໝານບໍ່ມື້ນີ້. ໂອ້ ທາງຂຶ້ນ ທາງຊັນ ພຸ້ນ ປາຍພຸ້ນ ມັນບໍ່ມີທາງຂຶ້ນເນາະ. ໂອ້ ສ່ວນຊິຮອດກົກໝາກບໍ່ແມ່ນງ່າຍພຸ້ນ ບືນຂຶ້ນມາ ຂຶ້ນຫ້ວຍບໍ່ໄດ້ ຫ້ວຍສູງ. ສ່ວນຊິໄດ້ໂຕນົກໂຕຮອກບໍ່ແມ່ນງ່າຍທຸກຄົນເອີຍ ບຸປ່າບຸພູ. ໃຈມັກເຮັດແນວໃດໄດ້ເນາະ ທຸກເທົ່າໃດກໍໄປ. ເດີນທາງຕໍ່ບາດນີ້. ກິນເຂົ້າບາດນີ້ ກິນເຂົ້າແລ້ວກໍກຽມອາຫານພື້ນບ້ານ ເອົາຂຽບມາກິນເນາະ. ແລ້ວລະ ສ່ຳນີ້ກໍໄດ້ ພໍຮອງທ້ອງ. ກິນແລ້ວກໍຊິແຍກຍ້າຍ ເຮົາຊິຂຶ້ນໄປກົງໜອງຢູ່ນີ້ຄືເກົ່າ. ນ້ອງຊາຍໄປກົງໝາກໄຮ ເບິ່ງນີ້ ໝາກໄຮນີ້ກໍບໍ່ໝັ້ນໃຈວ່າຊິຍ່າງບໍ່ 5-6 ມື້ລະ ຄືວ່າບໍ່ໄດ້ຍິນສຽງລົດລະ. ຄົນລະໜ່ວຍພູເລີຍມື້ນີ້. ຕອນແລງຈະຂຶ້ນໄປຫານ້ອງຊາຍຢູ່ເທິງພຸ້ນ ເບິ່ງໝາກໄຮຫັ້ນ ນອນເຝົ້າກັບໝາກໄຮ ຄັນມັນຊິຍ່າງ. ຮອດແລ້ວເນາະ ກົກໝາກນອງ. ກໍຢາກໝົດລະ ມີແຕ່ວ່າຢູ່ປາຍພຸ້ນ ໂຕຮອກຂຶ້ນກໍຊິບໍ່ເຫັນ ຊິຍິງແລ້ວເອົາ ຍິງວ່າມັນຂຶ້ນເອົາ. ແນວຫຼາຍມື້ແລ້ວ ເຮົາບໍ່ໄດ້ມາ 5-6 ມື້ລະ. ເສຍດາຍເນາະ. ໝາກໄຮກໍຢ້ານໝົດປານນັ້ນ. ໂອ້ ຫຼາຍມື້ໂພດ ເຮົາພັດຄາວຽກເນາະ ເລີຍບໍ່ໄດ້ມາ. ໄດ້ມາແລ້ວກໍຊິໄດ້ນັ່ງຫັ້ນລະບາດນີ້. ນີ້ກໍ 1 ໂມງລະ. ຖ້າເບິ່ງນຳກັນ ຈັກຊິໝານບໍ່ແນວນີ້. ນີ້ເນາະ ລູກເຮົາໃສ່ ເຮົາໃສ່ລູກສະຫຼັກ ເຮົາໃສ່ລູກຫົວໂດມ ເຮົາຍິງບໍ່ຢາກຕາຍ ຮອກເສຍຫຼາຍໂຕ ມາຍິງນີ້ ເຮົາກໍເລີຍປ່ຽນໃສ່ລູກສະຫຼັກລອງເບິ່ງ. ດຽວຊິເປັນແນວໃດມື້ນີ້ ເຮົາຊິຖ່າຍໃຫ້ເບິ່ງ. ຮ້ອຍເນາະ ເຮົາຍິງນົກແຊວຕົກໂຕໜຶ່ງລະ. ໂທລະສັບເຮົາຖ່າຍວິດີໂອແລ້ວວ່າດັງ ກົດຖ່າຍ ມັນເປັນຍ້ອນຫຍັງວະ? ໂອ້ ເປັນແນວນີ້ເຮົາຊິບໍ່ໄດ້ຖ່າຍໃຫ້ເບິ່ງແຫຼະ ສຸດແລ້ວກໍແນວນີ້ແຫຼະ ບໍ່ໄດ້ໂຕຮອກນະ ກົດຖ່າຍແລ້ວວ່າດັງ ໂຕຮອກໜີໝົດ. ໃຄແຕ່ວ່າບໍ່ຖືກຕອນໂຕຮອກມາ ຊັ້ນລະຊິບໍ່ໄດ້ໂຕຮອກອີກລະ ໃຄແຕ່ຖືກຕອນໂຕນົກ. ອໍ ຖ່າຍມາຈົນສຸດທາງບໍ່ດັງ ບັດມາຮອດນັ່ງຊິມາຖ່າຍໂຕຮອກວ່າດັງ ມັນແນວໃດເນາະ? ໂອ້ ແມງອັນນີ້ຫຼາຍຂະໜາດ. ຄັນວ່າມັນຍັງດັງ ເຮົາກໍຊິບໍ່ໄດ້ຖ່າຍໃຫ້ເບິ່ງລະ ມີແຕ່ຊິເອົາຕອນໄປເກັບເອົາ ບໍ່ໄດ້ແນວນີ້. ດຽວເຮົາຊິລົງໄປເກັບໂຕນົກກ່ອນ ມັນຍັງເວັນຢູ່ ຫາກໍ 2 ໂມງ. ນົກແຊວ ໝາກມັນ ໂຕຫາກິນໃໝ່ໆນີ້ ມື້ເຊົ້ານີ້. ຍັງມີ ຍັງເຂົ້າຢູ່ຮອກນີ້ ຫຼົ່ນຫຼາຍ. ເມື່ອກີ້ເຮົາຍິງນົກຄວກໂຕໜຶ່ງ ພັດຄ້າງຢູ່ເທິງພຸ້ນ. ເມື່ອກີ້ລາວກໍຍິງນົກອັນໃດບໍ່ໄດ້ ໂຕຂຽວໆ ໂຕໃຫຍ່ເຕີບໄດ໋ນົກອັນນີ້. ພັດຖືກປີກມັນເຈີດລົງໄປລຸ່ມພຸ້ນ ຈັກຊິເຫັນບໍ່ ຮົກປານນີ້ ຄືຊິບໍ່ເຫັນດອກ. ນີ້ກໍ 3 ໂມງລະ ນ້ອງຊາຍເຝົ້າກົກບັກໄຮຫັ້ນ ໄດ້ຍິນສຽງຍິງຫຼາຍບາດຢູ່ ບໍ່ຮູ້ວ່າຍິງຫຍັງ ຍິງນົກບໍ່ ຫຼືວ່າເບຍປືນບໍ່ ແນວໃດບໍ່ແຫຼະ ຄືວ່າສາກຍິງ ສາກຍິງຢູ່. ຄືວ່າຍິງນົກກະຄືຊິໝານຢູ່ ຄືວ່າສຽງ ຄືວ່າຖືກຢູ່ ບໍ່ຮູ້ວ່າຖືກງ່າໄມ້ ຫຼືຖືກໂຕໃດບໍ່ລະ. ເຮົາກໍຊິນັ່ງເຝົ້າຢູ່ນີ້ແຫຼະ ເຮົາກໍໄດ້ ຕອນແລງເຮົາຈະຂຶ້ນໄປຫາເພິ່ນ ນອນເຝົ້າກົກບັກໄຮພຸ້ນ. ເຮົານີ້ປະມານ 4-5 ໂມງພຸ້ນແຫຼະ ເບິ່ງນີ້ ມັນຈະຂຶ້ນໄປຫາເພິ່ນກໍຄືວ່າກະເທີນ ຢ່າແຫຼະ ນັ່ງນີ້ເລີຍຊະ. ມືດແລ້ວເນາະ. ເຮົາຍິງຮອກຕົກໄປຫ້າໂຕ. ມັນມືດແລ້ວ ເຮົາບໍ່ໄດ້ຖ່າຍເນາະ ເຮົາປົດສະໂຄບແຄມອອກ. ຍັງຄ້າງຢູ່ສາມໂຕ. ຄັນບວກໂຕຄ້າງນີ້ພໍດີເປັນເຈັດໂຕ ເພາະວ່າໂຕໜຶ່ງຄ້າງຢູ່ຕ່ຳ ໜ້າຈະເຫັນຢູ່. ອີກສອງໂຕຄ້າງຢູ່ສູງ ຢູ່ງ່ານີ້. ອັນນີ້ໂຕໜຶ່ງ ງ່ານີ້ໂຕໜຶ່ງ. ໂອ້ ເຮົາພາດສາມບາດ. ມັນມາເອົາມືດຍິງ ມັນຖືກງ່າໄມ້. ໂຕໜຶ່ງຍັງລີ້ຢູ່ເທິງພຸ້ນ ບໍ່ເຫັນລົງເລີຍ ລີ້ຢູ່ກົກພຸ້ນ. ໂຕໜຶ່ງເຫັນແລ່ນຂຶ້ນປາຍພຸ້ນ ມັນເຈັບລະ ເຮົາຍິງຖືກງ່າໄມ້ແລ້ວມັນຕຳມັນ. ໂອ້ຍ ເດີເນາະ. ດຽວເຮົາຊິລົງໄປຊອກຮອກກ່ອນ. ເບິ່ງແລ້ວຈຶ່ງມາເບິ່ງໂຕມັນຄ້າງນີ້ ເຮັດແນວໃດເນາະ ເສຍດາຍມັນສູງເນາະ. ຍິງໂຄມໃສ່ກໍບໍ່ເຫັນ. ໄປ ລົງໄປຊອກຮອກກ່ອນ ແລ້ວຈຶ່ງວ່າກັນໂຕມັນຄ້າງ. ຄັນບໍ່ໄດ້ແທ້ກໍຈຳເປັນລະ. ເຫັນລະໂຕໜຶ່ງ. ໂອ້ ຖືກຫົວເລີຍໂຕນີ້. ຮອກຍັງນ້ອຍຢູ່ເນາະ. ໂຕໜຶ່ງຢູ່ລຸ່ມພຸ້ນ. ຕົກຢູ່ນີ້ ອັນສາມໂຕຢູ່ນີ້. ເບິ່ງ ດຽວເຮົາຊອກເຫັນໝົດແລ້ວ ເຮົາຈຶ່ງຊິໃຫ້ເບິ່ງ. ຊອກໃຫ້ມັນຕາຝັ່ງຊັນແຮງ ມັນຈັບຍາກ. ໂອ້ ເມື່ອຍຊອກແລ້ວ ເຫັນແຕ່ສີ່ໂຕ. ວ່າໂຕໜຶ່ງຄ້າງຢູ່ຕ່ຳ ມາເບິ່ງຢູ່ລຸ່ມມັນບໍ່ຕ່ຳ ມັນສູງເນາະ. ຊອກຢູ່ໃດກໍບໍ່ເຫັນ. ໂອ້ຍ ເສຍດາຍເດ້ ຖິ້ມຮອກສາມໂຕພຸ້ນນະ. ຕາຍ ຕາຍ ຕາຍ. ນ້ອງຊາຍກໍຊົງໝານຢູ່ ຍິງມັນຮອດ 10 ບາດພຸ້ນບໍ? ຄືຊິໝານຢູ່ ນ້ອງຊາຍນັ່ງເຝົ້າກົກໝາກໄຮ. ດຽວເຮົາຊິໄປຊອກຊ່ອຍເພິ່ນບາດນີ້. ຂອງເຮົານີ້ຖືວ່າບໍ່ເຫັນລະ ຄືຊິໄດ້ແຕ່ສ່ຳນີ້ຂອງເຮົານີ້. ມື້ອື່ນເຮົາຈຶ່ງມາເບິ່ງໃໝ່ ບາງເທື່ອມັນຕົກ. ໄປຊອກຮອກໃຫ້ນ້ອງຊາຍກ່ອນບາດນີ້. ໜູຫວາຍກໍເຂົ້ານີ້ ສຽງຄຸມຄາມຄຸມຄາມຢູ່ນີ້ ໜູຫວາຍ. ຜົນງານມື້ນີ້ເນາະ ນ້ອງຊາຍໄດ້ສີ່ໂຕ ຮອກແດງສອງ ຮອກມົນສອງ ກັບໂຕນົກ. ອັນນີ້ແມ່ນນົກ ໂອ້ ນົກອັນນີ້ວ່າ ໂຕນີ້ເຂົາຮ້ອງ. ເຮົາກໍໄດ້ສີ່ໂຕເນາະ ນ້ອງຊາຍຍິງບໍ່ຕາຍກໍຫຼາຍໂຕເຕີບ ເຮົາກໍຄ້າງສາມໂຕ. ໄປທັງໝົດລະ ແລງນີ້ ໂຕຮອກແປດໂຕ ໂຕນົກຫ້າໂຕເນາະ. ເອົາ ໝານຢູ່ ໝານຢູ່. ດຽວຖ້າເບິ່ງມື້ອື່ນບາດນີ້ເຮົາ ເປັນແນວໃດ ຊິໄດ້ຈັກໂຕຕື່ມມື້ອື່ນນີ້. ຮອກຫຼາຍຢູ່ ເຮົາກໍຖືວ່າພາດຫຼາຍ. ຍິງແທ້ໄປແຕ່ເຊົ້າຊິ ທັນໄດ້ຍິງມື້. ພໍດີຍິງໜູໂຕໜຶ່ງ. ໝານ ໝານ ໝານ. ໜູວຶນວັນວຶນວັນຢູ່ເນາະ ໜູນະ. ບໍ່ໄດ້ເອົາປືນແມັກມາມື້ນີ້. ໄປ ຖ້າລຸ້ນມື້ອື່ນເຮົາບາດນີ້. ຖືວ່າແລງນີ້ກໍໝານສົມຄວນ. ອ້າວ ສະບາຍດີ. ນີ້ກໍແຈ້ງແລ້ວເນາະ 6 ໂມງປາຍ. ເຮົາຍິງກະຮອກຕົກໄປສາມໂຕ ໂຕໜຶ່ງຄ້າງອີກລະ ຄ້າງຢູ່ນີ້. ໂອ້ ມື້ວານນີ້ກໍສາມໂຕຄ້າງ ເສຍກະຮອກຕະຫຼອດ. ມັນຂຶ້ນກິນຢູ່ປາຍພຸ້ນ ໝາເຂົ້າແຕ່ດົນ ເຮົາບໍ່ເຫັນມັນຂຶ້ນໄປກິນຢູ່ປາຍພຸ້ນ. ແລ້ວມັນລົງ ເຮົາຍິງ ຍິງລັດມັນ ໄຄແຕ່ວ່າຖືກ ຂຶ້ນສີ່ໂຕ ເຮົາຍິງຕົກສາມລະ. ເບິ່ງ ຊິລອງນັ່ງເບິ່ງຈັກໜ້ອຍ ນັ່ງຮອດ 7 ໂມງຊະ ເຮົາຈຶ່ງຊິໄປເລາະຍິງນົກ. ນົກກະຫຼາຍນີ້ ເຂົ້າຢູ່ທາງຫຼັງ ທາງຫົວນີ້. ຄັນວ່າບໍ່ນີ້ຊິໄປຍິງໝາກໄຮນຳນ້ອງຊາຍຫັ້ນ. ນັ່ງຈັກໜ້ອຍກ່ອນຈຶ່ງລົງໄປເກັບ ຫາວິທີເອົາໂຕມັນຄ້າງນີ້. ນີ້ຄ້າງຢູ່ນີ້ໂຕໜຶ່ງ ມື້ວານນີ້ ຢູ່ລຸ່ມຫັ້ນໂຕໜຶ່ງ ແລ້ວກໍພຸ້ນ ຢູ່ພຸ້ນໂຕໜຶ່ງ ມື້ວານນີ້ ເຮົາພັດລືມເອົາພ້າມາແຕ່ເຮືອນ. ເບິ່ງຖ້ານ້ອງຊາຍ ວັດຊິເມືອກ່ອນ ພານ້ອງຊາຍມາປ້ຳເອົາ ເສຍດາຍມັນ. ໄປ ນັ່ງຕໍ່ຈັກໜ້ອຍກ່ອນ. ເຮົາບໍ່ໄດ້ເອົາສະໂຄບແຄມລົງມາ ມັນຍັງມືດຢູ່ເນາະ ເຮົາກໍເລີຍວ່າ ໂອ້ຍ ທາງມັນຍາກນີ້ ກໍເລີຍບໍ່ໄດ້ເອົາຫຍັງມາ. ໄປເປັນຍິງນົກ ເຮົາຈຶ່ງຊິຖ່າຍໃຫ້ເບິ່ງ. ເນາະ ບໍ່ຕາຍເສີຍ. ໂອ້ ຮອກນ້ອຍເນາະ ລູກສະຫຼັກເຮົາຍິງໝຸ່ນເລີຍ. ຮອກດິບນ້ອຍ. ຊິໄປຊອກໂຕ ອີກໂຕໜຶ່ງກໍຕົກລະ ເຫຼືອອີກໂຕໜຶ່ງຄ້າງ ຈຶ່ງຊິໄປຊອກຫາວິທີເອົາກ່ອນ. ໂອ້ ຮອກໃຫຍ່ບໍ່ຢາກມີລະ ມື້ວານນີ້ກໍໄດ້ຮອກນ້ອຍ. ຊອກໂຕນັ້ນກ່ອນ. ເຫັນແລ້ວເນາະ ໂຕນີ້ ຄືວ່າຫາກັນຍິງເຊົ້າ ຄືວ່າແຂງ ມັນແມ່ນໂຕມື້ວານນີ້ບໍ່? ໂອ້ ຈະແມ່ນໂຕມື້ວານນີ້ແທ້ ມີໂຕແຫ່ນດັງມັນລະ. ໂຕມື້ວານນີ້ຄ້າງລະ ໂຕນີ້ ເບິ່ງຊອກອີກໂຕໜຶ່ງກ່ອນ. ຕົກຢູ່ແຖວດຽວກັນນີ້ແຫຼະ ເບິ່ງຊອກມັນກ່ອນ. ປວກຈື່ມັນລະ ນີ້ ໂຕແຫ່ນດັງມັນລະນີ້. ເບິ່ງຊອກອີກໂຕໜຶ່ງກ່ອນ ຢູ່ແຖວດຽວກັນນີ້ແຫຼະ. ເຫັນແລ້ວເນາະ ໂອ້ ໂຕໃຫຍ່ໂຕນີ້. ໂອ້ ໃຄແຕ່ວ່າໂຕມື້ວານນີ້ຕົກ ອັນຍັງເຫຼືອອີກສອງໂຕບັດນີ້ ໂຕມື້ວານນີ້. ເອົາໃຫຍ່ຢູ່ອັນນີ້. ເບິ່ງໄປຊອກອີກ ໂຕມື້ວານບາງເທື່ອມັນຕົກອີກ. ໃຄແຕ່ເຫັນ ມາລະ ມາລະມື້ນີ້. ໄປຊອກໂຕຍັງເຫຼືອຫັ້ນກ່ອນ. ເລື່ອງ ເຊົ້ານີ້ຄືວ່າໝານສາມແຕ້ມເນາະ ສາມແຕ້ມ ແຕ່ວ່າຄ້າງໂຕໜຶ່ງຊອກບໍ່ເຫັນ ຄ້າງຢູ່ຕ່ຳໆຫັ້ນ ນີ້ ຂ້າງໜ້ານີ້ຫັ້ນ ຕ່ຳຢູ່ ເຮົາເບິ່ງຢູ່ນີ້ ແຕ່ວ່າໄປລຸ່ມພຸ້ນກະສູງເນາະ ເປັນຕາຟັງເດ້. ໂອ້ຍ ລະໄປເຫັນໂຕມື້ວານນີ້ ມື້ວານນີ້ພັດຕົກຢູ່ລຸ່ມຫັ້ນ. ຍິງມື້ເຊົ້າກໍບໍ່ຕື່ມມາເດີ ໄດ້ໂຕໜຶ່ງເສຍໂຕໜຶ່ງ. ໂອ້ ຮອກເສຍສາມໂຕຄືເກົ່າເນາະ ສອງມື້ມານີ້ ມື້ເຊົ້າເສຍໂຕໜຶ່ງ ມື້ວານນີ້ເສຍສອງ ໂຕໜຶ່ງຫັ້ນໜ້າຈະຄ້າງຢູ່ຫັ້ນເລີຍແຫຼະ ໂຕໜຶ່ງຫັ້ນ ຟຸມເທິງຫັ້ນ. ນີ້ ສາມແຕ້ມເນາະ ຮອກດິບ ຮອກໝຸ່ນໝົດ. ໂຕນີ້ຍັງນ້ອຍຢູ່ເນາະ ໂຕນີ້. ດຽວເຮົາຊິເລາະຍິງນົກຢູ່ນີ້ ນົກຮ້ອງຫຼາຍໂລດຢູ່ນີ້ ມັນມາກເດີ ພຸ້ນລະມັນກິນ. ເຮົາບໍ່ຢາກກວນມື້ເຊົ້ານີ້ ກວນຮອກ ຫາຍິງຮອກ. ຄັນບໍ່ມີນີ້ ເຮົາຈະຂຶ້ນໄປຫານ້ອງຊາຍ ກົກໝາກໄຮ. ເຮົາຍິງນົກກິນກ່ອນບັດນີ້. ເມື່ອກີ້ເຮົາຍິງນົກເປົ້າຢູ່ນີ້ ເຈີດລົງໄປລຸ່ມໄປຫ້ວຍພຸ້ນ. ຊິເຫັນບໍ່? ໜ້າຈະເຫັນຢູ່ບໍ່? ມັນບິນອອກຈາກກົກໝາກໄຮໂຕນ້ອງຊາຍນັ່ງເນາະ. ອັນນີ້ກໍກົກໝາກໄຮຄືກັນ ໝາກໄຮຫຍັງບໍ່ຮູ້ແຫຼະ. ນົກຮວກຫຼາຍຢູ່ ແຕ່ວ່າເຮົາບໍ່ຍິງເນາະ ນົກຮວກ ໂຕກະເລັນກໍມີ ເຮົາບໍ່ຍິງ. ແລ້ວພໍມື້ເຊົ້ານີ້ ວຶນວັນວຶນວັນຢູ່ ອອກພຸ້ນມາ ມາຈັບນີ້ ຈັບນີ້ແລ້ວກໍໄປພຸ້ນ ມັນເຈາະເຂົ້າກົກໝາກໄຮຫັ້ນ. ມື້ເຊົ້າເຮົາຖ້າຮ້ອງ ເຮົາກໍເລີຍບໍ່ໄດ້ຂຶ້ນມາເນາະ ກໍຢູ່ທາງຫຼັງແຫຼະ ກໍແນມກໍເຫັນຢູ່ ເຫັນບາງງ່າ. ເບິ່ງເສືອນາງລະແລ້ວຢູ່ນີ້ ເບິ່ງຈັກໜ້ອຍ ມັນໂດນມັນເຂົ້າເທື່ອໜຶ່ງ. ເບິ່ງຈັກໜ້ອຍ ຄັນວ່າບໍ່ນັ້ນ ຈຶ່ງຂຶ້ນໄປຫານ້ອງຊາຍພຸ້ນ. ຢູ່ກົກໝາກໄຮມັນກໍມີສອງງ່ານະ ມັນຕ້ອງສອງຄົນນັ່ງມັນຈຶ່ງຊິເຫັນ. ດຽວເຮົາຊິລອງນັ່ງນີ້ກ່ອນ ນັ່ງຕື່ມຈັກໜ້ອຍ. ນີ້ໂຕກະເລັນໂຕໜຶ່ງ ເຮົາວ່າຊິບໍ່ຍິງລະ ແລ່ນໄປແລ່ນມາຢູ່ເນາະ ໝຸ່ນ ບໍ່ຢາກຍິງ ມັນລູກສະຫຼັກເນາະ ຍິງຢ່າມັນໝຸ່ນ ເຮົາກະໄຄຍິງສ່ຳນີ້ ໂອເຄຢູ່. ເຮົາຊິຂຶ້ນໄປຫານ້ອງຊາຍພຸ້ນນີ້ ເຮົາຊິເລາະຊອກນົກເປົ້າໂຕນີ້ກ່ອນ. ຂຶ້ນມາກົກໝາກໄຮແລ້ວຕອນນີ້ເນາະ. ນ້ອງຊາຍວ່ານົກເຂົ້າບັກຫຼາຍ ມັນຕື່ນເຮົາຕອນເຮົາສັ່ນເອົາຫໍຫັ້ນ. ໝາກໄຮກໍຍັງພໍມີຢູ່. ເຮົາຊິນັ່ງຖ້ານົກ ນົກຮວກນົກນ້ອຍຫຼາຍ ວ່າເຮົາບໍ່ຍິງ ແຕ່ວ່າຄັນນົກໃຫຍ່ບໍ່ມາແລ້ວ ເຮົາຈະຊິຍິງເອົາ. ພໍມີຢູ່ ພໍມີເລັມຢູ່ ຍັງຫຼາຍຢູ່ ກໍຖືວ່າ ຄືເຮົາມາສຸດແລ້ວ ບໍ່ມີລະ ເຮົາມາສຸດແລ້ວ ມັນຫຼາຍກວ່ານີ້ ເຕັມ ເຮົາມາສຸດແລ້ວ. ດຽວເຮົາຊິກຽມອອກເມືອບາດນີ້ ເຮົາຊິໄປຊອກນົກເປົ້າຫັ້ນ ໂຕເຮົາຍິງໂຕມື້ເຊົ້ານີ້ ບໍ່ທັນເຫັນເນາະ. ແຜນວ່າຊິມານອນເອົາໂຕແຫງນມາລະ ເດືອນແຈ້ງພຸ້ນ ແນມຈະວ່າເຫັນໝົດເລີຍກົກໝາກໄຮ. ໂອ້ ເສຍດາຍ ຄັນນອນແຕ່ສຸດແລ້ວນີ້ຄັກສຸດລະ. ແລ້ວນີ້ພັດລົມປືນຢາກໝົດນະ. ດຽວເຮົາໄປຊອກອັນນົກເປົ້າແລ້ວ ເມືອຮອດເຮືອນຈຶ່ງສະຫຼຸບຜົນງານໃຫ້ເບິ່ງ. ກໍຖືວ່າໝານສົມຄວນຢູ່ມື້ນີ້. ຊອກນົກກ່ອນບັດນີ້. ໂຕໃຫຍ່ຂະໜາດ. ອໍ ເຫັນແຕ່ໂຕດຽວນີ້ແຫຼະ ບໍ່ຮູ້ວ່າຂອງຜູ້ໃດຍິງ ຂອງນ້ອງຊາຍບໍ່ ຂອງເຮົາໂຕນີ້ ມາຕາຍຢູ່ຫ້ວຍພີ້. ຂອງເຮົາກໍເຈີດມາ ເຈີດລົງມາຫ້ວຍ ໃກ້ໆດຽວນັ້ນແຫຼະ ແຕ່ວ່າບໍ່ເຫັນ. ກໍຢ່າແຫຼະເນາະ ກັບເລີຍ ຢ້ານຕົວຮອກເຮົາ ເລີ່ມມີກິ່ນແລ້ວຕົວຮອກກໍໄດ້. ແຕ່ວ່າບໍ່ໄດ້ມາລະ ກົກໝາກໜອງກັບໝາກໄຮກົກນີ້ໝົດລະ. ໝາກໜອງກໍຢູ່ເທິງນີ້ ໝົດແລ້ວ ໝາກໄຮກໍໝົດລະ. ຖືວ່າຕົວຮອກເສຍນີ້ປະມານ 10 ປາຍໂຕ ກົກໝາກໜອງເຮົາເສຍມື້ວານນີ້ສາມ ມາສຸດແລ້ວນີ້ກະສາມເນາະ ມາສຸດກ່ອນນີ້ສອງ. ຕົ້ນໄຮນີ້ໄດ້ 10 ໂຕລະ. ແລ້ວກະອີ່ພໍ່ມາຫັ້ນເສຍສາມ 11 ໂຕ ຕົວຮອກເສຍ. ແລ້ວກະຕົ້ນໄຮ ຕົວຮອກ ໂອ້ ກໍເສຍຫຼາຍເຕີບ 10 ໂຕໄດ້ຫັ້ນ. ສຸດແລ້ວນີ້ເຮົາໄດ້ຫ້າ ໂຕເສຍ ເສຍໂຕໜຶ່ງ ໄອ້ຍິງຄ້າງຢູ່ຫັ້ນ. ດຽວນີ້ກໍເສຍຫຼາຍ ເສຍຫ້າຫົກໂຕ. ມື້ວານນີ້ກໍເສຍຍິງບໍ່ຕາຍ ຫ້າຫົກໂຕ ນ້ອງຊາຍຍິງ. ໂອ້ ຮອກເສຍກໍຮອດ 20 ຍອມເລີຍ. ປືນເຮົາໃຄແຕ່ວ່າເອົາລູກສະຫຼັກຍິງ ຍັງວ່າກໍຍັງເສຍສ່ຳນີ້ ເຂົາເອົາລູກອັນຫົວໂດມຍິງແລ້ວແມ່ນແລ້ວລະ ບໍ່ໄດ້ກິນ. ແຕ່ວ່າຕົວຮອກຫຼາຍຢູ່ເນາະ ເຮົາກໍໝານຢູ່. ດຽວມາຮອດເຮືອນເຮົາຈຶ່ງຊິສະຫຼຸບໃຫ້ເບິ່ງ. ໂອ້ຍ ໃຫຍ່ຄັກ ນີ້ ໂອ້ ຄັກໆໆໆ ໄດ້ນົກອັນນີ້ສອງໂຕລະ ໂຕບັກໃຫຍ່. ໄປ ເຈີກັນຢູ່ເຮືອນ ເຮົາໄປສະຫຼຸບໃຫ້ຢູ່ເຮືອນ. ອອກມາກ່ອນບາດນີ້ ນົກເປົ້າ ໂຕອັນຢູ່ເທິງ. ມາສະຫຼຸບຜົນງານນອນປ່າໜຶ່ງຄືນ. ຮອກແດງສອງ ຮອກດິບ ສອງ ສີ່ ຫົກ ແປດ 10 ຮອກດິບ 10 ໂຕ ທັງໝົດຮອກ 12 ໂຕ ນົກ ເອົາມາປ້ານຊື້ໄດ້ແມ່ ມາປ້ານ ນົກອັນນີ້ ຈັກນົກອັນໃດບຸແຫຼະ ໄດ້ສອງໂຕ ສີ່ ຫົກ ເກົ້າ ນົກໄດ້ເກົ້າໂຕ ໂຕໜູໂຕໜຶ່ງ ໂຕເລນໂຕໜຶ່ງ ໝານຢູ່ ໝານຢູ່. ເຮົາໄດ້ເຈັດໂຕເນາະ ນ້ອງຊາຍໄດ້ຫ້າໂຕ. ໄປ ເຈີກັນຄລິບໜ້າ. ດັງມາ ຊິຄຸຍຢູ່.